ອນນີ້ເຂົ້າມາສຶກສາທີ່ບິດຄອຍເນາະ, ສຶກສາທີ່ບິດຄອຍ ຄ່ອນຂ້າງວ່າງາມຢູ່ເດ້, ພໍດີກັບຕົວພໍດີເລີຍ. ປາດ ອໍເດີນີ້ເປັນໂດຈິນ້ອຍເນາະ, ມາຕົ້ນທຶນເກືອບ 400 ເນາະ, ແລ້ວກໍກຳໄລປະມານ 50-60 ຫຼຽນ. ເລີ່ມຕົ້ນທີ່ 10 ຫຼຽນຈະຊື້ຂຶ້ນໄປອໍເດີນີ້ນະ. ສຳລັບອໍເດີນີ້ ເນື່ອງຈາກວ່າເທຣນຂາຂຶ້ນກຳລັງມາ, ຂາຂຶ້ນກຳລັງມາຕາມເທຣນ. ສັງເກດເບິ່ງວິລຽມແຟຣັກທັລ ມີການຊີກລົງທາງລຸ່ມເນາະ, MACD ມີການຕັດຂຶ້ນໄປ, ເພາະສະນັ້ນກໍເລີຍຊື້ຂຶ້ນໄປເນາະ ຈັງຫວະນີ້ນະ. ການຊື້ຂຶ້ນໄປນີ້ກໍຖືວ່າຕາມເທັກນິກ ແລະກໍຕາມແນວໂນ້ມຂອງຕະຫຼາດ. ປາດ ດີດໜ້ອຍໜຶ່ງເນາະ. ໂອ້ຍ ແຮງຂາຍກໍຈະເຂົ້າມາຊ່ວງນີ້ນະ. ນິ່ງເລີຍ ຂຶ້ນໄປ ຂຶ້ນໄປ. ປາດ ຂຶ້ນນິ່ງເລີຍ. ເອົາ ຂຶ້ນໄປ ງາມ. ອໍ ຖືວ່າຈັດໄປງາມເລີຍ ອໍເດີນີ້ນະ. ສັງເກດເບິ່ງວ່າແນວໂນ້ມຂອງຕະຫຼາດ ຖືວ່າເປັນຮູບແບບ W ເນາະ, ຊາດແພັດເທີນ ຊາດແພັດເທີນຮູບແບບ W ກໍຖືວ່າເພີ່ມທຶນເພີ່ມກຳໄລ. ອໍເດີນີ້ຍັງຈະຕາມຊື້ອີກໜຶ່ງອໍເດີ ເນື່ອງຈາກວ່າຍັງເປັນເທຣນຂາຂຶ້ນຢູ່, ຍັງຕາມເທຣນຂຶ້ນໄປເນາະ ຈົນກວ່າມັນຈະກັບຕົວ. ສັງເກດງ່າຍໆກໍຄື MACD ນີ້ແຫຼະ ມີການຫັກຕົວລົງມານີ້ກໍຈັ່ງຈະຂາຍ, ຖ້າວ່າມັນບໍ່ລົງມາ ເຮົາກໍຈະຕາມຊື້ໄປຈົນກວ່າທີ່ວ່າມັນຈະຂຶ້ນໄປເຖິງຈຸດສູງສຸດ. ຕອນນີ້ຖືວ່າຂຶ້ນຈຸດສູງສຸດຫຼາຍເຕີບແລ້ວເດ້. ຈຸດນີ້ກໍຖືວ່າເປັນແນວຕ້ານເນາະ, ແນວຕ້ານກໍເກີດການຕ່ຳ ແລ້ວກໍຫຍໍ້ຕົວໜ້ອຍໜຶ່ງ. ເອົາ ອໍເດີນີ້ຖືວ່າຂຶ້ນຍາວສູງສຸດແລ້ວ, ອາດຈະບໍ່ມີບັນຫາແລ້ວເນາະ. 210 ວິນ ໂອເຄ. ຈາກສີ່ຫ້າອໍເດີຕິດຍັງໄງເນາະ, ສີ່ຫ້າອໍເດີຕິດນີ້ສຸດຍອດເລີຍ. ຈະເພີ່ມທຶນຂຶ້ນໄປ 15 ຫຼຽນ. ໂອ້ ຊ່ວງນີ້ຖືວ່າຍັງຂຶ້ນໄປງາມໆຢູ່ເນາະ, ຂຶ້ນໄປງາມໆຢູ່. ປາ ຊ່ວງນີ້ຖືວ່າຕາມໂຊນທີ່ວ່າເປັນແນວຮັບ ຕາມໂຊນທີ່ເປັນແນວຕ້ານຫຼາຍເນາະ. ເພາະສະນັ້ນ ອໍເດີນີ້ຈະຂໍຂາຍໜຶ່ງອໍເດີ. ໂອ້ ກໍສ່ຽງໄດ໋ ສ່ວນເທຣນເນາະ, ສ່ຽງໆ ອໍເດີນີ້ ສຳລັບຄົນທີ່ບໍ່ອອກກໍພັກກ່ອນກໍໄດ້. ເນື່ອງຈາກວ່າໂຊນນີ້ເປັນໂຊນທີ່ວ່າມີແນວຕ້ານຈຳນວນຫຼາຍຫັ້ນນະ, ໜຶ່ງຈຸດ ສອງຈຸດ ສາມຈຸດ ສີ່ຈຸດ ຫ້າຈຸດເນາະ, ກໍເລີຍຂາຍລົງມາຈັງຫວະນີ້ນະ, ຂາຍລົງມາ. ຖືວ່າຈະເປັນອໍເດີທີສາມແລ້ວເນາະ ຈັງຫວະນີ້ເນາະ, ລົງມາງາມໆແບບນີ້ກໍໂອກາດສູງ, ໂອກາດສູງທີ່ຈະວິນ. ຫຼັງຈາກວ່າລົງມາງາມໆລະ, ຕະຫຼາດນິ່ງໆແບບນີ້ແຫຼະ ເອີ້ນວ່າຕະຫຼາດທີ່ວ່າໜ້າເທຣດເນາະ. ສອງ ໜຶ່ງ ວິນ ໂອເຄ. ຖ້າງາມໆແບບນີ້ກໍຖືວ່າເປັນຕະຫຼາດທຳເງິນໄດ້ລະເນາະ, ຕະຫຼາດທຳເງິນໃນການເທຣດເລີຍລະ, ງາມໆແບບນີ້ນະ. ໂອ້ ຖືວ່າແຮງຂາຍນີ້ຄົນເທລົງມາອີກແລ້ວເນາະ, ເທລົງມາອີກແລ້ວ, ແຮງຂາຍຖືວ່າເທລົງມາອີກແລ້ວ. ຈັງຫວະນີ້ນີ້ ຖ້າວ່າແຮງຂາຍເທ ຍັງເປັນອໍເດີທີສອງຢູ່ ກໍຍັງຈະຊື້ ຍັງຈະຂາຍໜຶ່ງອໍເດີເນາະ. ບໍ່ຊື້ ບໍ່ຊື້ ຂາຍ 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 ຂາຍ. ອໍ ໂອ້ຍ ເຈົ້າແຮງຂາຍມັນເທເນາະ ແລ້ວຂາຍຕໍ່. ອ້າຍ ຄືວ່າຈະຊື້ໄດ້ ບໍ່ໄດ້ແລ້ວເນາະ. ເຈົ້າວ່າແຮງຂາຍມັນເທມາຈາກຈຸດທີ່ວ່າເປັນແນວຕ້ານເກົ່າຫັ້ນນະ, ຂາຍລົງມາຕໍ່. ໂອ້ ພັກຕົວຊ້ຳ ລົງມາ ລົງມາ ແຮງຂາຍເຂົ້າມາແລ້ວ ແຮງຂາຍເຂົ້າມາແລ້ວ. ວາງໄສ້ ວາງໄສ້ ອຶບ ລົງມາ ລົງມາ. ໂອ້ ນິ່ງຊ້ຳເນາະ. ອ້າຍ ເວົ້າຜິດທຳອິດເນາະ, ແຕ່ວ່າຊື້ຂຶ້ນໄປຕໍ່ນີ້ກໍບວກແລ້ວເນາະ. ອໍເດີທີສີ່ບໍ່ວິນຊ້ຳເນາະ, ອໍເດີທີສີ່ບໍ່ວິນຊ້ຳ. ເຈົ້າວ່າແຮງຂາຍມັນເທຈາກຈຸດທີ່ວ່າເປັນແນວຕ້ານນະ ກໍເລີຍຂາຍລົງມາຕໍ່. ແຕ່ວ່າແນວໂນ້ມໂອກາດທີ່ວ່າຈະເປັນເທຣນຂາຂຶ້ນ ມີຊື້ຕໍ່ ເທຣນຂາຂຶ້ນ ຕາມເທຣນຂາຂຶ້ນ ກໍຕາມເທຣນຂາຂຶ້ນຢ່າງດຽວນັ້ນນະ. ໂອ້ ແຮງຂາຍມັນຊິເຂົ້າມາບໍ່ໄດ້ຕິ. ຊື້ຂຶ້ນໄປ ຊື້ຂຶ້ນໄປ ແຮງຊື້. ຂໍມັນເປັນເທຣນງາມໆ ຂຶ້ນໄປຫາແນວຕ້ານງາມໆ. ໂອ້ ຂຶ້ນໄປ ຂຶ້ນໄປກ່ອນ ຂຶ້ນໄປກ່ອນ. ໂອ້ຍ ແຮງຂາຍຢ່າຟ້າວ ໃຈເຢັນ ໃຈເຢັນ ໃຈເຢັນ. ອໍເດີທີສາມນີ້ມີໂອກາດປິດຊື້ກ່ອນ. ອໍເດີທີສາມ ໂອ້ຍ ແຮງຂາຍພາເຂົ້າມາຊ້ຳເນາະ. ຂຶ້ນໄປກ່ອນ ຂຶ້ນໄປກ່ອນ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ໂອ້ຍ ໜ້ອຍດຽວ ຂຶ້ນໄປໃກ້ໂຊນເກົ່າ ແລ້ວກໍເທລົງມາຊ້ຳເນາະ. າດໄປສອງອໍເດີຕິດເລີຍ ເຮັດໃຫ້ພາດໄປສອງອໍເດີຕິດ ຈາກຊື້ອອກຂາຍ ຈາກຂາຍອອກຊື້ ຈຸດນີ້ເລີຍ ຢາກຈະໄປຕໍ່ ມັນກໍງາມຢູ່ນະ ຈຸດນີ້. ມາ ຂໍຊື້ອີກໜຶ່ງອໍເດີເນາະ. ໂອ້ ເນື່ອງຈາກວ່າແນວໂນ້ມມັນຂາລົງ ຂາຂຶ້ນນະ ແນວໂນ້ມຂາຂຶ້ນ ບໍ່ແມ່ນຂາລົງ ແນວໂນ້ມຂາຂຶ້ນ. ອໍ ຊິລົງມາຕໍ່ຊ້ຳບັດນີ້. ມາ ຕາມແນວໂນ້ມຂາຂຶ້ນເນາະ ຊ່ວງນີ້ເນາະ. ເອົາ ແຮງຊື້ກໍເຂົ້າມາແລ້ວ ຈັງຫວະນີ້ ແຮງຊື້ເລີ່ມເຂົ້າມາແລ້ວ ມັນລົງຫາຈຸດລາຄາເກົ່າ ແລ້ວກໍກັບຕົວຂຶ້ນໄປ ຈັງຫວະນີ້ນະ. ຖ້າຂຶ້ນໄປງາມໆ ນິ່ງໆ ໂອກາດສູງທີ່ຈະປິດຊື້ເນາະ. ຂຶ້ນໄປງາມໆ ແລ້ວ ເອົາແລ້ວນີ້. ໂອເຄ ຈັດໄປ ຈັດໄປ. ຈັ່ງໃດກໍຕາມ ຖ້າມັນເປັນເທຣນ ແລ້ວກໍຕະຫຼາດນິ່ງນີ້ ໂອກາດເຂົ້າຕະຫຼາດໄດ້ກໍງາມເນາະ. ເທຣນແລ້ວກໍຕະຫຼາດນິ່ງ ຢາກໃຫ້ຕະຫຼາດນິ່ງໆ ນີ້ ນີ້ແຫຼະ ເອີ້ນວ່າຕະຫຼາດທຳເງິນນີ້ແຫຼະ. ມາ ອໍເດີຕໍ່ໄປ ເພີ່ມໄປ 15 ຫຼຽນ ຕຳໂຊນແລ້ວກໍກັບຕົວລົງມາ. ຂໍຂາຍໜຶ່ງອໍເດີ ມາ ຕຳໂຊນແລ້ວກັບຕົວລົງມາ. ຖ້າມັນຈະຫຼິ້ນໄຊເວ ຈັງຫວະນີ້ກໍ ໂອ້ຍ ຢາກຈະຂຶ້ນໄປຕື່ມຊ້ຳ. ຈຸດນີ້ມັນເຄີຍມີແຮງຂາຍເຂົ້າມາເນາະ ຕຳປຶບກັບຕົວລົງມາປັບນະ ສະແດງວ່າແຮງຂາຍເຂົ້າມາ ປາດ ຂຶ້ນໄປຕື່ມຊ້ຳເນາະ. ທະລຸໂຊນຂຶ້ນໄປອີກ ປາດໂທ້ ຖືວ່າແຮງຊື້ນີ້ຮຸນແຮງເກີນ. ເອີບລົງມາ ເອີບລົງມາ ແຮງຂາຍ ແຮງຂາຍ ອີກຈັງຫວະໜຶ່ງ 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 ວິນ. ໂອເຄ ກໍຖືວ່າຈັດໄປຢ່າງສວຍເລີຍ ຈັງຫວະນີ້. ໂຊນທີ່ວ່າເປັນແນວຕ້ານເນາະ ແນວຕ້ານເກົ່າ ແນວຕ້ານເກົ່າ. ໂອ້ ຍັງຂຶ້ນໄປອີກນະນີ້ ຈັງຫວະນີ້ ຂຶ້ນໄປຫາແນວຕ້ານເກົ່າອີກແລ້ວ. ຖ້າຂຶ້ນໄປຫາແນວຕ້ານເກົ່າ ຈະໄດ້ສວນຂາຍອີກໜຶ່ງຈັງຫວະເນາະ. ຈັດໄປ. ໂອ້ ອໍ ແຮງຊື້ແຮງຂາຍ ແລ້ວກໍດີດຂຶ້ນດີດລົງ ດີດຂຶ້ນດີດລົງຢູ່. ສວນຂາຍໜຶ່ງຈັງຫວະ ເພາະມັນຍັງບໍ່ທະລຸໂຊນທີ່ວ່າເປັນແນວຕ້ານເກົ່າເນາະ. ກໍຍັງເປັນເທຣນຂາຂຶ້ນຢູ່ ແຕ່ວ່າມັນບໍ່ທະລຸໂຊນເນາະ ເຮົາກໍເລີຍຂາຍກ່ອນຈັງຫວະນີ້ນະ. ໂຊນທີ່ວ່າເປັນແນວຕ້ານນີ້ອາດຈະແຂງແຮງກໍໄດ້ເດ້ ແຂງແຮງກໍໄດ້ເດ້ຈຸດນີ້ນີ້ ເອີ້ນວ່າຈຸດໂຊນທີ່ວ່າເປັນແນວຕ້ານແຂງແຮງເລີຍຫັ້ນລະ. ມາ ຈັງຫວະນີ້ນີ້ກໍຖືວ່າມີລຸ້ນເນາະ ມີລຸ້ນ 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 ອໍເດີນີ້ນະ ເລັງໄວ້ ວິນ. ໂອເຄ ງາມໆເລີຍ ງາມໆເລີຍ ຈັງຫວະນີ້. ໂຊນທີ່ວ່າເປັນແນວຕ້ານ ຈັງຫວະນີ້ກໍຖືວ່າລົງມາເນາະ. ໂອ້ ຖ້າດຽວໆນະນີ້ຍັງບໍ່ຫຼຸດໂຊນນີ້ ແຮງຂາຍສົ່ງມານີ້ ກໍໂອກາດທີ່ວ່າຈະລົງມາຕໍ່ໜ້ອຍໜຶ່ງກໍມີແລ້ວນີ້. ຈະລົງມາບໍ່? ຖ້າວ່າບໍ່ລົງນີ້ກໍຊິເປັນເທຣນຂາຂຶ້ນແລ້ວເດ້. ມາ ຂໍຫຼຸດໂຊນຂາຍໜ້ອຍໜຶ່ງເນາະ. ອໍ ແຕ່ກໍສ່ຽງໜ້ອຍໜຶ່ງເດ້. ລົງມາງາມໆເລີຍ ຈັງຫວະນີ້ນະ ແຮງຂາຍສົ່ງ. ໂອເຄ ຖືວ່າ MACD ຕັດພໍດີເລີຍ. ວິນລຽມ ຟິກໂທ ກໍຊີ້ງາມໆເລີຍເນາະ. ຈັງຫວະນີ້ກໍຖືວ່າລົງມາຢ່າງສວຍງາມ ຢ່າງສວຍງາມເລີຍລະ ຈັງຫວະນີ້ນີ້ ຢ່າງສວຍງາມ ໂອກາດທີ່ວ່າຈະວິນສູງ ຈັງຫວະນີ້ນີ້ ຖ້າວ່າຕະຫຼາດນິ່ງແບບນີ້ເນາະ. ສອງ ໜຶ່ງ ສູນ ວິນ. ໂອເຄ ຖືວ່າງາມໆໄປເນາະ ຈັງຫວະນີ້ງາມໆໄປ. ອ້າວ ກໍຖືວ່າຈັດໄປແບບສວຍງາມ. ມາ ກໍໄປຕໍ່ໜ້ອຍໜຶ່ງເນາະ. ຈັງຫວະນີ້ກໍຖືວ່າເທລົງມາຢ່າງສວຍງາມເນາະ ເທລົງມາຢ່າງສວຍງາມ. ປາດ ແຮງຊື້ດີດຂຶ້ນໄປເນາະ ຈັງຫວະນີ້ ແຮງຊື້ດີດຂຶ້ນໄປ. ຂໍຊື້ໜຶ່ງອໍເດີເນາະ ແຮງຊື້ດີດນີ້. ໂອ້ ຢ່າຟ້າວ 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 ຂຶ້ນໄປບັດນີ້. ຂຶ້ນໄປ ຢ່າຟ້າວເນາະ. ສະແດງວ່າແຮງຊື້ນີ້ມາຮຸນແຮງເລີຍຈາກຈຸດນີ້ເນາະ. ຈວດ ຈວດ ຈວດຂຶ້ນໄປ. ປາດ ງາມໆເລີຍ ອໍເດີນີ້ງາມໆເລີຍ. ປາດໂທ້ ຖືວ່າເປັນພິນບາເນາະ ຫຼືວ່າແຮມເມີ ຈຸດກັບຕົວເລີຍ ຈັງຫວະນີ້ເນາະ. ຊື້ຂຶ້ນໄປຢ່າງສວຍງາມ ຖືວ່າໂອກາດວິນສູງລະ ຈັງຫວະນີ້ນະ ໂອກາດວິນສູງລະ. ໂອ້ ນິ່ງໄວ້ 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 ນິ່ງໄວ້ກ່ອນ ນິ່ງໄວ້ກ່ອນ ວິນ. ໂອເຄ ກໍຖືວ່າສຳເລັດຕາມເປົ້າໝາຍທີ່ວາງໄວ້ເນາະ ກາຍເປົ້າໝາຍຊ້ຳເນາະ. ເຮົາມີທຶນຢູ່ 391 ຕອນນີ້ມາ 480 ປາຍລະ ກໍຖືວ່າບວກມາພໍດີ 90 ປາຍ ເກືອບ 90 ປາຍ. ສອງ ສາມ ສີ່ ຫ້າ ໂອ້ ອີກໜຶ່ງອໍເດີ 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 ທັນບໍ່ ທັນບໍ່? ຂໍຂາຍໜຶ່ງອໍເດີ ເອົານີ້ ອໍເດີນີ້ ຂາຍໜຶ່ງອໍເດີ ຫ້າອໍເດີຕິດ ມັນຈະລົງມາໃຫ້ບໍ່? ຖືວ່າສ່ຽງໂຊກເລີຍ ອໍເດີນີ້ສ່ຽງໂຊກ ບໍ່ໄດ້ວິເຄາະຫຍັງເດ້ ເພາະວ່າເມື່ອກີ້ມັນວິນສີ່ອໍເດີຕິດແລ້ວນະ ກໍເລີຍວ່າມາສ່ຽງໂຊກໜຶ່ງອໍເດີເນາະ. ຖ້າມັນກັບໃຫ້ນີ້ກໍຖືວ່າຈະວິນຫ້າອໍເດີຕິດ. ຖ້າມັນກັບໃຫ້ ກັບຕົວໃຫ້ກໍຈະວິນຫ້າອໍເດີຕິດເດີ ຈັງຫວະນີ້ ບໍ່ກັບຕົວກໍບໍ່ເປັນຫຍັງ. ໂອ້ຍ ກັບມາແລ້ວຍັງຂຶ້ນໄປຕື່ມເນາະ. ກັບມາ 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 ຫ້າອໍເດີຕິດ ຫ້າອໍເດີຕິດນີ້ ວິນ ໂອ້ ວິນແທ້ໆ ອໍເດີນີ້ ຫ້າອໍເດີຕິດ ວິນ ໂອເຄ ຖືວ່າຫ້າອໍເດີຕິດເນາະ ຫ້າອໍເດີຕິດ ຈັດໄປເລີຍນະ ໜຶ່ງ ສອງ ສາມ ສີ່ ຫ້າ ຫົກອໍເດີຕິດເນາະ ຫົກອໍເດີຕິດທຸກຄົນເອີຍ ຫົກອໍເດີຕິດ. ແຕ່ວ່າເວລາໂມງນີ້ບໍ່ຖືກໄດ໋ເນາະ ໂມງແມັກຂອງອ້າຍນີ້ກໍຈັກເປັນຫຍັງ ມັນໃສ່ໂຊນເອເຊຍແລ້ວບໍ່ໄດ້ເນາະ ໃສ່ໂຊນອາເມລິກາພັດໄດ້ ເຂົ້າ BX ນີ້ ຈະ 1 ນາທີ 2 ນາທີ ສາມ ສີ່ ຫ້າ ຫົກ ຫົກອໍເດີຕິດເນາະທຸກຄົນເນາະ ຫົກອໍເດີຕິດເດີ. ຈັງຫວະນີ້ກໍຖືວ່າໂອກາດທີ່ວ່າຈະເປີດລາງວັນນີ້ກໍມີເນາະ ແຕ່ວ່າມັນດົນໆໜ້ອຍໜຶ່ງແລ້ວມັນຈັ່ງຊິສົ່ງລາງວັນໃຫ້ ກໍຖືວ່າຕາມເປົ້າໝາຍເນາະ ຕາມເປົ້າໝາຍ. ລາງວັນນີ້ກໍຈະ ມື້ໜ້າຈັ່ງຈະແຈກໃນອັນ TikTok ເອົາເນາະ ຈະແຈກໃນ TikTok ເອົາ ຖ້າຈະແຈກຕອນນີ້ມັນກໍໃຊ້ກິນເວລາໄປເນາະ. ໂອເຄ ກໍຖືວ່າຕາມເປົ້າໝາຍ ຫຼາຍຄົນທີ່